ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດກັນສູ່ຜູ້ສູ່ຄົນ ສະບາຍດີທຸກທ່ານທຸກສະຫາຍ ຜູ້ທີ່ເຄົາລົບນັບຖື ແລະ ຮັກແພງ ຍິນດີຕ້ອນຮັບຊ່ອງເບົາແສນເມືອງສະຫຼາດນ້ອຍຄືເກົ່າພີ່ນ້ອງເອີຍເນາະ. ບ່ອນເກົ່າບ່ອນເດີມ ຢູ່ທີ່ໂຮງແຮມເຊີງຊາງພີ່ນ້ອງ ບ່ອນເຮົາເຮັດວຽກ ບ່ອນຄອກລົດນີ້ພີ່ນ້ອງເອີຍເນາະ. ມື້ນີ້ເປັນມື້ຕັກບາດຢາດນ້ຳພີ່ນ້ອງເອີຍ. ມື້ນີ້ເປັນມື້ບຸນຫໍ່ເຂົ້າສະຫຼາດເນາະ ເປັນມື້ບຸນຫໍ່ເຂົ້າສະຫຼາກຂອງປະເພນີຂອງລາວພີ່ນ້ອງເອີຍເນາະ. ມື້ນີ້ກະບາງຄົນກະບໍ່ໄດ້ມາວຽກພີ່ນ້ອງເນາະ ພະນັກງານກະບໍ່ໄດ້ມາຫຼາຍມື້ນີ້ ເພາະວ່າບາງຄົນກະພັກວຽກ ຕັກບາດຢາດນ້ຳພີ່ນ້ອງເອີຍ. ເປັນມື້ບຸນຫໍ່ເຂົ້າສະຫຼາກ ມື້ນີ້ເປັນມື້ວັນທິດ ຂອງວັນທີ 7 ເດືອນກັນຍາພີ່ນ້ອງເອີຍເນາະ ຂອງເດືອນ 9 ຄ.ສ. 2025. ທັກທາຍສະບາຍດີຍາມເຊົ້າ ຕອນນີ້ກໍປະມານ 7 ໂມງ 8 ໂມງປາຍແລ້ວພີ່ນ້ອງເອີຍ. ອັບເດດບ່ອນເກົ່າບ່ອນເດີມເນາະ ຖ່າຍອັບເດດໃຫ້ທ່ານຜູ້ຊົມເບິ່ງ. ມື້ນີ້ບໍ່ມີລົດ ລົດກໍບໍ່ຫຼາຍພີ່ນ້ອງເອີຍເນາະ. ບາງຄົນກໍພັກວຽກພັກງານພີ່ນ້ອງເອີຍ. ລົດກໍບໍ່ຫຼາຍປານໃດ ເພາະວ່າບາງຄົນກໍພັກ ບາງຄົນບໍ່ພັກກໍມີພີ່ນ້ອງເອີຍ. ແຕ່ວ່າພະນັກງານເຮັດວຽກຢູ່ນີ້ກໍອາດຊິມີແຕ່ສາມຄົນໜຶ່ງພີ່ນ້ອງເອີຍມາ. ປົກກະຕິແລ້ວປານນີ້ກໍເຕັມຄອກນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ປະມານເຈັດແປດຄັນໜຶ່ງລົດມື້ນີ້. ທັກທາຍສະບາຍດີຍາມເຊົ້າ. ມື້ນີ້ເປັນມື້ວັນທິດພີ່ນ້ອງເອີຍ. ທາງໜ້າເຮົານີ້ກໍ ເຂົາເຈົ້າຂາຍຂອງກິນສຸກ ແຕ່ວ່າມື້ນີ້ເປັນວັນທິດ ເຂົາເຈົ້າປິດພີ່ນ້ອງເອີຍ ເຂົາເຈົ້າບໍ່ຂາຍ. ວັນທິດວັນເສົາເຂົາບໍ່ໄດ້ຂາຍແຖວນີ້ເນາະ. ບໍ່ມີຫຍັງກິນພີ່ນ້ອງເອີຍ ບໍ່ທັນໄດ້ກິນເຂົ້າເຊົ້າ. ມີແຕ່ອັບເດດໃຫ້ທ່ານຜູ້ຊົມເບິ່ງ. ທັກທາຍສຳບາຍດີທຸກໆທ່ານທີ່ເຄົາລົບນັບຖື ຜູ້ຮັບຊົມຮັບເບິ່ງຄລິບຂອງເບົາແສນເມືອງສະຫຼາດນ້ອຍ. ຄືຊິໄດ້ຮູ້ໄດ້ເຫັນພີ່ນ້ອງເອີຍ ແຖວນີ້ນະ ຖ່າຍຢູ່ ອັບເດດຕະຫຼອດເນາະ ສອງສາມມື້ກໍອັບເດດເທື່ອໜຶ່ງ. ອັບເດດສະພາບອາການທີ່ບ່ອນເຮົາເຮັດວຽກວ່າຊັ້ນຊະເນາະ. ຕອນນີ້ກໍ 8 ໂມງແລ້ວເນາະ 7 ໂມງຊິເຂົ້າ 8 ໂມງແລ້ວພີ່ນ້ອງເອີຍ. ເດ້ ທາງໜ້າຮ້ານນີ້ກໍ ອັນນີ້ກໍເປັນຊຸບເປີຂາຍເຄື່ອງ ທາງໃນກໍເປັນໂຮງແຮມພີ່ນ້ອງເອີຍ. ຕອນນີ້ກໍໂຮງແຮມເຊີງຊາງ ທາງໜ້າເຮົານີ້ກໍເປັນໂຮງແຮມເຂົາສ້າງໃໝ່ ບໍ່ທັນແລ້ວເທື່ອພີ່ນ້ອງເອີຍ. ໂຮງແຮມນີ້ກັບໂຮງແຮມປະທັບໃຈແຂວງຢູນນານ ສ້າງຢູ່ທີ່ບ້ານນາຄຳເນາະ ຕົງກັບໂຮງແຮມເຊີງຊາງ. ກະຊິປະມານນີ້ພີ່ນ້ອງເອີຍ. ມື້ນີ້ກະເປັນມື້ວັນສິນເນາະ ຕັກບາດຢາດນ້ຳ. ກະຊິປະມານນີ້ພີ່ນ້ອງເອີຍ. ຖ້າວ່າທ່ານໃດ ພໍ່ແມ່ພີ່ນ້ອງ ແລ້ວກະອັນ ທຸກໆທ່ານທີ່ເຄົາລົບນັບຖື ແລະ ຮັກແພງ ຖ້າວ່າເຫັນຄລິບນີ້ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມຂອງບ່າວແສນເມືອງ ເພື່ອເປັນກຳລັງໃຈໃຫ້ເນາະ. ທີ່ສຳຄັນກະຢ່າລືມຝາກກົດກະດິ່ງເພື່ອແຈ້ງເຕືອນເບິ່ງຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ ຄລິບໜ້າພໍ້ກັນໃໝ່. ສະບາຍດີ.